ນວັນທີ 14 ຕຸລາ 2025 ກະຊວງການເງິນໄດ້ຈັດພິທີເປີດໂຕ ແລະ ເຜີຍແຜ່ຍຸດທະສາດການຄຸ້ມຄອງ ແລະ ນຳໃຊ້ງົບປະມານການລົງທຶນຂອງລັດ ຫຼັງໄພພິບັດທາງທຳມະຊາດຮອດປີ 2035 ພາຍໃຕ້ໂຄງການຄວບຄຸມຄວາມສ່ຽງໄພພິບັດທຳມະຊາດໃນຂົງເຂດອາຊີຕາເວັນຕົກສຽງໃຕ້ ໂດຍການເປັນປະທານຂອງທ່ານນາງ ພອນວັນ ອຸທະວົງ ຮອງລັດຖະມົນຕີກະຊວງການເງິນ, ປະທານຄະນະຊີ້ນຳໂຄງການ, ມີທ່ານ ເຮມັງ ກາລາເລຍ ຫົວໜ້າທີມງານຈາກທະນາຄານໂລກ, ມີບັນດາທ່ານຫົວໜ້າກົມ, ຮອງຫົວໜ້າກົມ ແລະ ບັນດາທ່ານຜູ້ຕາງໜ້າຂອງກະຊວງທີ່ກ່ຽວຂ້ອງເຂົ້າຮ່ວມ, ພ້ອມດ້ວຍຊ່ຽວຊານ ແລະ ຜູ້ພັດທະນາຈາກອົງການສາກົນເຂົ້າຮ່ວມ. ໃນພິທີ, ທ່ານນາງ ພອນວັນ ອຸທະວົງ ຮອງລັດຖະມົນຕີກະຊວງການເງິນໄດ້ກ່າວມີຄຳເຫັນວ່າ, ໄລຍະຜ່ານມາປະເທດເຮົາໄດ້ຮັບຜົນກະທົບຈາກໄພພິບັດທາງທຳມະຊາດນັບມື້ຮຸນແຮງຂຶ້ນ, ລັດຖະບານ ກໍຄືກະຊວງການເງິນ ຈຶ່ງເຫັນໄດ້ເຖິງຄວາມຈຳເປັນ ແລະ ຄວາມສຳຄັນ. ສະນັ້ນ, ໃນນາມເປັນໃຈກາງປະສານສົມທົບກັບຂະແໜງການ ແລະ ທ້ອງຖິ່ນ, ຈຶ່ງໄດ້ສ້າງຍຸດທະສາດການຄຸ້ມຄອງ ແລະ ນຳໃຊ້ງົບປະມານການລົງທຶນຂອງລັດເພື່ອຟື້ນຟູໂຄງລ່າງຫຼັງໄພພິບັດທາງທຳມະຊາດຮອດປີ 2035 ໂດຍໄດ້ຮັບການສະໜັບສະໜູນຈາກໂຄງການຊ່ວຍເຫຼືອທາງດ້ານການພັດທະນາຂອງທະນາຄານໂລກ ແລະ ການຮ່ວມມືກັບບັນດາຂະແໜງການທີ່ກ່ຽວຂ້ອງ ພາຍໃຕ້ໂຄງການຄວບຄຸມຄວາມສ່ຽງໄພພິບັດທາງທຳມະຊາດໃນຂົງເຂດອາຊີຕາເວັນອອກສຽງໃຕ້ ເພື່ອແນໃສ່ເຮັດໃຫ້ການຟື້ນຟູທີ່ໄດ້ຮັບຜົນກະທົບຈາກໄພພິບັດທາງທຳມະຊາດໃຫ້ກັບຄືນສູ່ສະພາບປົກກະຕິ ແລະ ມີຄວາມທົນທານ ເພື່ອສາມາດຫຼຸດຜ່ອນຜົນກະທົບຕໍ່ເສດຖະກິດສັງຄົມ ແລະ ສິ່ງແວດລ້ອມ, ເຮັດໃຫ້ການລົງທຶນໃສ່ໂຄງລ່າງພື້ນຖານມີປະສິດທິພາບ, ປະສິດທິຜົນ ແລະ ນຳໃຊ້ງົບປະມານລົງທຶນຂອງລັດໃຫ້ເກີດປະໂຫຍດສູງສຸດ ເພື່ອປະກອບສ່ວນເຂົ້າໃນການບັນລຸເປົ້າໝາຍການພັດທະນາແບບຍືນຍົງຕາມທິດສີຂຽວ, ເຊິ່ງຂະບວນການຈັດຕັ້ງປະຕິບັດໄດ້ເລີ່ມແຕ່ປີ 2021 ໂດຍໄດ້ປະສານສົມທົບກັບຂະແໜງການ ແລະ ທ້ອງຖິ່ນຢ່າງໃກ້ຊິດ, ໄດ້ມີການແລກປ່ຽນຄຳຄິດຄຳເຫັນຈາກບັນດາກະຊວງທີ່ກ່ຽວຂ້ອງ ເປັນຕົ້ນ ກະຊວງແຮງງານ ແລະ ສະຫວັດດີການສັງຄົມ, ກະຊວງໂຍທາທິການ ແລະ ຂົນສົ່ງ, ກະຊວງກະສິກຳ ແລະ ສິ່ງແວດລ້ອມ, ກະຊວງສຶກສາທິການ ແລະ ກິລາ, ກະຊວງສາທາລະນະສຸກ ແລະ ບັນດາກະຊວງທີ່ກ່ຽວຂ້ອງ. ນອກນັ້ນ, ຍັງໄດ້ກຳນົດແຂວງເປົ້າໝາຍຢູ່ສາມພາກ, ພາກກາງ, ພາກເໜືອ ແລະ ພາກໃຕ້ ຄື ແຂວງໄຊຍະບູລີ, ແຂວງສາລະວັນ ແລະ ແຂວງບໍລິຄຳໄຊ ເພື່ອລົງເລິກການຈັດຕັ້ງປະຕິບັດຕົວຈິງຂອງບັນດາແຂວງໃນການຮັບມືໄພພິບັດ, ກົນໄກໃນການຈັດຕັ້ງປະຕິບັດໄລຍະເກີດໄພພິບັດ ແລະ ການຟື້ນຟູຄືນຫຼັງໄພພິບັດ ເພື່ອເປັນບ່ອນອີງ ແລະ ເປັນຖານຂໍ້ມູນໃນການສ້າງຍຸດທະສາດດັ່ງກ່າວ. ໂອກາດນີ້, ທ່ານ ອຸລາ ສົມຈັນມະວົງ ຮອງຫົວໜ້າກົມແຜນການ ກະຊວງການເງິນ ໄດ້ນຳສະເໜີກ່ຽວກັບຍຸດທະສາດການຄຸ້ມຄອງ ແລະ ນຳໃຊ້ງົບປະມານການລົງທຶນ ເພື່ອຟື້ນຟູໂຄງລ່າງພື້ນຖານຫຼັງໄພພິບັດທາງທຳມະຊາດຮອດປີ 2035 ເຊິ່ງປະກອບມີຫ້າອົງປະກອບສຳຄັນຄື ໜຶ່ງ, ສ້າງ ແລະ ຄຸ້ມຄອງການຈັດຕັ້ງປະຕິບັດກົດໝາຍ ແລະ ນິຕິກຳໃຕ້ກົດໝາຍກ່ຽວກັບການຟື້ນຟູໂຄງລ່າງຫຼັງໄພພິບັດທາງທຳມະຊາດ. ສອງ, ປັບປຸງກົນໄກການປະສານງານຂອງຂະແໜງການທີ່ກ່ຽວຂ້ອງໃຫ້ມີປະສິດທິພາບ. ສາມ, ສ້າງລະບົບຄຸ້ມຄອງ ແລະ ຕິດຕາມກວດກາໂຄງການຟື້ນຟູພື້ນຖານໂຄງລ່າງຫຼັງໄພພິບັດທາງທຳມະຊາດ. ສີ່, ນຳໃຊ້ງົບປະມານສຳລັບການຟື້ນຟູໂຄງລ່າງພື້ນຖານຫຼັງໄພພິບັດທາງທຳມະຊາດ. ຫ້າ, ສ້າງ ແລະ ຈັດຕັ້ງປະຕິບັດແຜນປະຕິບັດການຟື້ນຟູໂຄງລ່າງພື້ນຖານໄພພິບັດທາງທຳມະຊາດ. ພ້ອມດຽວກັນນີ້, ໂດຍປະຕິບັດຕາມຂໍ້ຕົກລົງສະບັບເລກທີ 3045/ກງ ລົງວັນທີ 16 ກັນຍາ 2025 ກະຊວງການເງິນຈຶ່ງຂໍປະກາດໃຊ້ຍຸດທະສາດການຄຸ້ມຄອງ ແລະ ນຳໃຊ້ງົບປະມານການລົງທຶນຂອງລັດ ເພື່ອຟື້ນຟູໂຄງລ່າງພື້ນຖານຫຼັງໄພພິບັດທາງທຳມະຊາດຮອດປີ 2035 ຢ່າງເປັນທາງການ.